ນີ້ເດີ ຄັນຜູ້ໃດເຮັດກະເສດປະສົມປະສານນະ ອັນທີ່ຂາດບໍ່ໄດ້ອັນໜຶ່ງກໍແມ່ນນີ້ແຫຼະ. ແຕ່ອັນນີ້ເຂົາກໍໃຊ້ຫຼັກການ 3-3 ຄືກັນ ໂຕນີ້ນີ້ນະ ເຂົາກໍລ້ຽງສາມໂຕ ແຕ່ວ່າໂຕຜູ້ເຂົາລະຂາຍ ຫຼືວ່າຄ້າກິນ ໂຕແມ່ເຂົາລະລ້ຽງເອົາໄວ້ ໃຫ້ມັນອອກລູກຕໍ່. ອັນນັ້ນ ຄັນວ່າເຮົາລ້ຽງໄດ້ຮອດປີໜຶ່ງສອງປີແລ້ວ ຄັນມັນເປັນໂຕຜູ້ແລ້ວ ເຮົາລະຂາຍອອກເລີຍ ບໍ່ຕ້ອງປະໃຫ້ມັນໃຫຍ່ ໃຫຍ່ແລ້ວມັນມີຈຳນວນຫຼາຍແລ້ວ ເຮົາກໍຍາກໃນການບໍລິຫານຈັດການ ເພາະວ່າເຮົາບໍ່ໄດ້ເຮັດແຕ່ມັນນີ້ເດ້ ເຮົາເຮັດຫຼາຍແນວເດ້. ນີ້ເຮົາຈະລ້ຽງປາ ລ້ຽງເປັດ ລ້ຽງໄກ່ ປູກຜັກ ປູກໄມ້ ປູກຕອກໄມ້ ໃຫ້ໝາກໃຫ້ຕອກເລີຍ ມັນຫຼາຍແນວເນາະ. ແຕ່ວ່າເຮົາຈຳເປັນຕ້ອງໄດ້ລ້ຽງ ເພື່ອວ່າຫຍັງ? ເຮົາຕ້ອງການຂີ້ມັນ ໄມ້ຜົນເຮົານີ້ ຖ້າວ່າຂາດຂີ້ມັນນີ້ກໍບໍ່ໄດ້. ຂີ້ງົວນີ້ເຮົາຈະໃສ່ຕາມທີ່ວ່າສູດປຸຍເຂົາເຈົ້າເຮັດມາເລີຍເນາະ 15 15 15 ເນາະ. ເຮົາກໍຮູ້ຢູ່ແລ້ວວ່າ ຂີ້ງົວນີ້ມັນມີໄນໂຕຣເຈນສູງເນາະ 15 ໜຶ່ງແລ້ວ. ບາດນີ້ຂີ້ໝູ ມັນມີຕົວ P ສູງເນາະ ເຮົາກໍໄດ້ສູດໜຶ່ງແລ້ວ. ບາດນີ້ຂີ້ໄກ່ ມັນມີຕົວ K ສູງ ເຮົາກໍໄດ້ສູດໜຶ່ງແລ້ວ ໄດ້ຕົວໜຶ່ງແລ້ວ. ເວລາເຮົາໃຊ້ໄມ້ຜົນເນາະ ເຮົາກໍເອົາຂີ້ງົວນີ້ປະສົມກັບຂີ້ໝູກັບຂີ້ໄກ່ ເອົາໄປໃສ່ໃຫ້ ເຮົາກໍໄດ້ສູດສະເໝີ 15 15 ແລ້ວ 15 15 ສະເໝີ ເຮົາກໍເອົາຂີ້ງົວໂລໜຶ່ງ ເຮົາກໍຂີ້ໝູໂລໜຶ່ງ ຂີ້ໄກ່ໂລໜຶ່ງ ເຮົາກໍໄດ້ 15 15 ສະເໝີ. ນີ້ ເຮົາກໍບໍ່ຈຳເປັນຕ້ອງໄປຊື້ປຸຍທີ່ວ່າ ດຽວນີ້ເປົາໜຶ່ງເປັນລ້ານກວ່າໆແລ້ວເດ້. ຄັນວ່າເຮົາເຮັດອັນນັ້ນ ເຮົາກໍບໍ່ລອດແມ່ນບໍ່? ຄັນເຮົາເອົາໃສ່ຊື້ແຕ່ປຸຍເຄມີນະ ເຮົາກໍເອົາສູດເຂົາມາ ແຕ່ວ່າເຮົາກໍມາປັບໃສ່ສະພາບຂອງເຮົາເອງ ໃສ່ພື້ນທີ່ຂອງເຮົາເອງ.